ມາເດີນເຂົາກັນຈ້າມື້ນີ້. ອັນນີ້ກໍຈະເປັນສະພານເນາະ ຂ້າມໄປອີກທາງໜຶ່ງເນາະ. ຂ້າງລ່າງນີ້ກໍຈະເປັນທີ່ເຂົາເຈົ້າແບບຈິບຊາ ດື່ມຊາ ດື່ມນ້ຳ. ແລ້ວເຮົາກໍນີ້ມາກັບບ່າວນ້ອຍສອງຄົນ ອາຫັນໂຕກະຊິ ນີ້ຄົນ ອັນນີ້ຈະເປັນໝູ່ທີ່ພາຂຶ້ນເຂົານັ້ນເອງເນາະ. ມື້ນີ້ມາດ້ວຍລູກຊາຍຫຼ້າ ອີກຄົນໜຶ່ງກໍບໍ່ໄດ້ມາເນາະ. ສ່ວນລູກໆທັງຫຼາຍ ລາໂຊ ລາໂຊ ອັນນີ້ກໍຈະເປັນນ້ຳຕົກເນາະ ນີ້ ຂ້າງລ່າງກໍຈະເປັນນ້ຳຕົກ ແລ້ວກະທາງນີ້ກໍຈະເປັນແບບໃຫ້ຄົນແບບນັ່ງດື່ມຊາ ກິນຊາ ຈິບຊາ. ບັນຍາກາດດີເດ້ພໍ່ແມ່ພີ່ນ້ອງ. ເຮົາຄືແບບມັກມາຍ່າງຢູ່ບົນນີ້ເນາະ ພາທຸກຄົນຂຶ້ນເຂົາ. ນີ້ບ່າວນ້ອຍກໍແບບມີແຮງສຸດໆເລີຍ. ໂອເຄມາ ເດຽວເຂົາວ່າຈະຕາວາ ນີ້ເບຕາ ຮັລໂຫຼ ປາໄລ ຮັລໂຫຼ. ບັດນີ້ເຮົາກໍມາປີນເຂົາກັນທຸກຄົນ. ບັນຍາກາດດີແສນດີ. ມະແລງແມງໄມ້ບໍ່ ພໍ່ແມ່ພີ່ນ້ອງ. ອັນນີ້ກໍຈະແມ່ນທາງທີ່ເຮົາຂຶ້ນມາເນາະ. ນີ້ເລີຍ ທຳມະຊາດ ແລະບອກຕົ້ນໄມ້. ໂອ້ຍ ຄິດຮອດບ້ານສະໄໝແຕ່ກີ້. ວັນເສົາວັນທິດກໍຄືແບບບໍ່ໄດ້ເຂົ້າໂຮງຮຽນເນາະ. ຮູ້ເຕະ ໂອເຄ ກະຊິແບບພາໝູ່ພາຄູ່ເນາະ ຍ່າງກັນເຂົ້າປ່າໄປເອົາຟືນຈ້າ. ຖ້າເປັນແບບນີ້ເນາະ ຢູ່ບ້ານຂ້ອຍເນາະ ເມືອງລາວບໍ່ເຫຼືອຈ້ະ. ເຂົາເຈົ້າເອົາໄປພາເຮັດຟືນເບິດ ອັນນີ້ນະ ເຮັດຟືນດັງໄຟ. ຕົ້ນໄມ້ ໂອ້ ອຸດົມສົມບູນ. ໃຫ້ທຸກຄົນຟັງທຳມະຊາດ ສຽງເບິ່ງນີ້ ໄດ້ຍິນສຽງມະແລງແມງໄມ້ຮ້ອງບໍ່? ອັນເຈີຊັງຊິ ອັນເຈີຊິ ນີ້ ໃຫ້ນັ່ງສະພາຍກະເປົາມາເນາະ. ໃນນັ້ນກໍຈະມີຂະໜົມ ລູກອົມ ອາໄລທຳໄມຂອງນາງ. ບໍ່ທັນບອກເລີຍ ມີຄົນເປີດເພງນຳບັດນີ້. ນີ້ນ້ຳຕົກ ນ້ຳໃສໃສເດ້ພໍ່ແມ່ພີ່ນ້ອງ ໃສແຮງນ້ຳນະ. ນີ້ ເຢັນ ນ້ຳທຳມະຊາດ. ນ້ອງເບິ່ງມົດໂຕໃຫຍ່ໆ. ເອົາ ຜູ້ໃດຢູ່ຫາ ໂນໂນ. ນີ້ ໂຕໃຫຍ່ແຮງ. ຄືກໍຈະມີຄົນ ຍັງບໍ່ທັນຮອດໃສ ກິນຂະໜົມກ່ອນລະ. ຂຶ້ນມາທາງເທິງກໍຈະເປັນປະມານນີ້ເນາະທຸກຄົນ. ບອກເລີຍວ່ານ້ຳກໍແຫ້ງເບິດນີ້. ຮະ ໃຊ່ໄໝ? ນ້ຳແຫ້ງເບິດລະພໍ່ແມ່ພີ່ນ້ອງເອີຍ. ຕົງນີ້ ແຕ່ກີ້ຫັ້ນນ້ຳຫັ້ນເຕັມນີ້ ຝົນກໍບໍ່ຕົກ ນ້ຳກໍເລີ່ມແຫ້ງ. ອັນນີ້ກໍຈະເປັນທີ່ທີ່ໃຫ້ພັກຜ່ອນນັ້ນເອງເນາະ. ນີ້ ໃຫ້ແບບນັ່ງເຊົາເມື່ອຍ. ນີ້ ໂອເຄ ເອົານະ ເອົາ ນັ່ງພັກຜ່ອນຢູ່ບ່ອນນີ້ທຸກຄົນ. ດຽວເຮົາຊິຂຶ້ນໄປເຂົາອີກຕ່າງຫາກເນາະ. ທັນໄດ້ບໍ່? ດຽວຊິຂຶ້ນໄປເຂົາຢູ່ທາງເທິງ. ມື້ນີ້ຈະພາລູກຊາຍຂຶ້ນໄປເທິງເນາະ. ນາງກໍຊິເປັນຄົນໜຶ່ງນະທຸກຄົນ. ໂອເຄ ປະມານນີ້ນະທຸກຄົນ. ບາຍບາຍກ່ອນ. ດຽວເຮົາຊິຂຶ້ນໄປເທິງເຂົາເນາະ ແລ້ວຊິຖ່າຍໃຫ້ເບິ່ງອີກຄລິບໜຶ່ງເນາະ. ອັນນີ້ກໍຈະເປັນລຳຜາຊັນນັ້ນເອງ ຢູ່ໃກ້ໆບ້ານຂອງເຮົານັ້ນເອງເນາະ. ອັນນີ້ຄ່ະ ໄປແລ້ວຈ້າທຸກຄົນ. ດຽວເຈີກັນຄລິບຕໍ່ໄປເນາະ ຢູ່ທາງເທິງ.